ບັນຍາກາດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງສະຫວັນນະເຂດຊຸດທີ 5 ຢູ່ເມືອງທ່າປາງທອງ. ສຳລັບການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແມ່ນໄດ້ເລີ່ມເປີດหีບບັດຂຶ້ນຢ່າງເປັນທາງການ ແລະ ເປັນເອກະພາບກັນໃນທົ່ວປະເທດ, ເລີ່ມແຕ່ເວລາ 7 ໂມງເຊົ້າ ແລະ ປິດหีບບັດໃນເວລາ 18 ໂມງແລງ ຂອງວັນທີ 22 ກຸມພາ 2026 ນີ້. ສຳລັບເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຢູ່ໃນແຕ່ລະເມືອງກໍເປັນຂະບວນຟົດຟື້ນ, ປຽບເໝືອນບຸນປາງໃຫຍ່ຂອງປະຊາຊົນໃນທົ່ວແຂວງ. ສະເພາະບັນຍາກາດໃນເມືອງທ່າປາງທອງກໍເຊັ່ນດຽວກັນ, ປະຊາຊົນໄດ້ພາກັນໄປໃຊ້ສິດຂອງຕົນຢ່າງຕັ້ງໜ້າ ທີ່ໜ່ວຍປ່ອນບັດໃນເທດສະບານເມືອງ ແມ່ນມີການນຳຂັ້ນແຂວງ, ທ່ານ ຄຳວິໄສ ຜຸຍຍະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ຮ່ວມໃຊ້ສິດປະຊາທິປະໄຕ ເລືອກເອົາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແລະ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງທ່າປາງທອງ. ມີທ່ານ ອິນຕອງ ລືຄຳຫານ ກຳມະການພັກແຂວງ, ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ ພ້ອມການນຳເມືອງ, ພະນັກງານປະຕິວັດອາວຸໂສ, ພະນັກງານອຳນາດການປົກຄອງບ້ານ ແລະ ປະຊາຊົນພາຍໃນບ້ານທ່າສາລາຄຳ ເມືອງທ່າປາງທອງ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ ຄືເປັນບຸນປາງໃຫຍ່. ທ່ານ ອິນຕອງ ລືຄຳຫານ ກຳມະການພັກແຂວງ, ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ ໃຫ້ສຳພາດຕໍ່ຜູ້ສື່ຂ່າວໂທລະພາບວ່າ ໃນທົ່ວເມືອງທ່າປາງທອງ ຜູ້ມີສິດປ່ອນບັດເລືອກຕັ້ງທັງໝົດ ຕາມສຳມະໂນຄົວ 30,786 ຄົນ, ຍິງ 15,177 ຄົນ, ຜູ້ສາມາດປ່ອນບັດຢູ່ໃນບ້ານຂອງຕົນມີ 24,498 ຄົນ, ຍິງ 12,104 ຄົນ, ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນອື່ນ 925 ຄົນ, ຍິງ 380 ຄົນ, ຜູ້ໄປເຮັດວຽກຢູ່ຕ່າງປະເທດ 5,371 ຄົນ, ຍິງ 2,693 ຄົນ, ຜູ້ມີສິດຈາກທ້ອງຖິ່ນອື່ນ 139 ຄົນ, ຍິງ 40 ຄົນ, ມີໜ່ວຍປ່ອນບັດທັງໝົດ 62 ໜ່ວຍ, ໃນນັ້ນມີໜ່ວຍເຄື່ອນທີ່ສາມໜ່ວຍ ເພື່ອຮັບໃຊ້ໃຫ້ແກ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໜ່ວຍເຄື່ອນທີ່ຂອງໂຮງໝໍເມືອງ. ພ້ອມດຽວກັນນີ້, ຕໍ່ກັບຜູ້ມີສິດປ່ອນບັດເລືອກຕັ້ງທີ່ບໍ່ສາມາດມາໃຊ້ສິດດ້ວຍຕົນເອງໄດ້ ໃນແຕ່ລະໜ່ວຍ, ທາງເມືອງກໍໄດ້ມອບໃຫ້ຄະນະຮັບຜິດຊອບໃນແຕ່ລະໜ່ວຍບັດ ແບ່ງຄວາມຮັບຜິດຊອບໃຫ້ທີມງານເອົາหีບນ້ອຍເຄື່ອນທີ່ທັງສອງหีບ ເພື່ອນຳໄປໃຫ້ຜູ້ມີສິດທີ່ເປັນຜູ້ເຖົ້າ, ໄປມາຍາກ ແລະ ເຈັບເປັນກະທັນຫັນ ໃຫ້ໄດ້ໃຊ້ສິດຄົບຕາມຈຳນວນ ເພື່ອເຮັດໃຫ້ການເລືອກຕັ້ງຄັ້ງນີ້ບັນລຸຜົນສຳເລັດຕາມສີ່ຄາດໝາຍຄື ໜຶ່ງ, ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ. ສອງ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ. ສາມ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ ແລະ ສີ່, ນຳພາວຽກງານປ່ອນບັດເລືອກຕັ້ງ ໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດຕາມກຳນົດເວລາ 100 ສ່ວນຮ້ອຍ. ທາງເມືອງຄາດຄະເນວ່າໃນການປະຕິບັດໃຫ້ໄດ້ 400 ສ່ວນຮ້ອຍ ແມ່ນຈະບັນລຸຕາມຄາດໝາຍທີ່ວາງໄວ້, ເນື່ອງຈາກວ່າການນຳເມືອງໄດ້ມີມາດຕະການ ແລະ ໄດ້ມອບໝາຍໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງ ຕ້ອງໄດ້ລົງຊີ້ນຳປະຈຳຢູ່ແຕ່ລະໜ່ວຍປ່ອນບັດ. ມອບໃຫ້ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ ແລະ ຂັ້ນບ້ານສົມທົບກັນ ປ້ອງກັນເວນຍາມປະຈຳຢູ່ແຕ່ລະຈຸດປ່ອນບັດ. ພ້ອມນີ້, ເພື່ອຮັບປະກັນບໍ່ໃຫ້ມີບັດຕາຍໃນໄລຍະຜ່ານມາ, ຄະນະຮັບຜິດຊອບແຕ່ລະໜ່ວຍບັດກໍໄດ້ນຳເອົາເອກະສານຕ່າງໆລົງເຊື່ອມຊຶມໃຫ້ທົ່ວເຖິງທຸກເປົ້າໝາຍ ດ້ວຍຫຼາຍຮູບການ ເປັນຕົ້ນ ບ້ານໃດທີ່ມີໂທລະໂຄ່ງປະຈຳບ້ານ ກໍໃຫ້ມີການໂຄສະນາປະຊາສຳພັນເປັນປະຈຳທຸກໆວັນ. ໄປຟັງສຽງສຳພາດທ່ານເລຂາພັກເມືອງ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ອິນຕອງ ລືຄຳຫານ ເລຂາຄະນະບໍລິຫານງານພັກເມືອງ ໃນນາມປະທານກອງປະຊຸມ ໃນນາມປະທານຄະນະກຳມະການເລືອກຕັ້ງຂັ້ນເມືອງ ເມືອງທ່າປາງທອງ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ເນື່ອງໃນໂອກາດວັນເລືອກຕັ້ງສະມາຊິກສະພາແຫ່ງຊາດ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນຄັ້ງນີ້ ເຫັນວ່າສຳລັບເມືອງທ່າປາງທອງນີ້ມີຄວາມພ້ອມນີ້ 100 ເປີເຊັນເນາະ ແລະ ມີບັນຍາກາດຖືວ່າໃນທົ່ວເມືອງທ່າປາງທອງຂອງເຮົານີ້ເປັນຂະບວນຟົດຟື້ນສົມຄວນເນາະ ໂດຍສະເພາະແມ່ນຜູ້ມີສິດເລືອກຕັ້ງມີຄວາມຕື່ນຕົວໃນການໄປໃຊ້ສິດເລືອກຕັ້ງ. ພວກເຮົາໄດ້ເຮັດວຽກງານການເມືອງແນວຄິດຢູ່ໃນເຂດທ້ອງຖິ່ນຮາກຖານ ແຕ່ລະໜ່ວຍປ່ອນບັດຖືວ່າມີຄວາມພ້ອມສູງ. ໃນທົ່ວເມືອງທ່າປາງທອງນີ້ມີພົນລະເມືອງທັງໝົດ ມີພົນລະເມືອງທັງໝົດ 30,786 ຄົນ. ໂອ້ ມີຜູ້ໄປໃຊ້ສິດເລືອກຕັ້ງທັງໝົດຕາມສຳມະໂນຄົວນີ້ 30,786 ຄົນ, ຍິງ 15,177 ຄົນ. ຜູ້ສາມາດປ່ອນບັດຢູ່ໃນບ້ານຂອງຕົນມີທັງໝົດ 24,498 ຄົນ, ຍິງ 12,104 ຄົນ. ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນອື່ນ 925 ຄົນ, ຍິງ 380 ຄົນ. ຜູ້ໄປເຮັດວຽກຢູ່ຕ່າງປະເທດ 5,370 ຄົນ, ຍິງ 2,690 ຄົນ. ຜູ້ມີສິດເລືອກຕັ້ງຈາກທ້ອງຖິ່ນອື່ນ 139 ຄົນ, ຍິງ 40 ຄົນ. ໃນທົ່ວເມືອງນີ້ມີໜ່ວຍປ່ອນບັດທັງໝົດ 62 ໜ່ວຍ, ໃນນັ້ນມີໜ່ວຍເຄື່ອນທີ່ສາມໜ່ວຍ ເພື່ອຮັບໃຊ້ ໂດຍສະເພາະແມ່ນຢູ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບສອງໜ່ວຍ ແລະກະໜ່ວຍເຄື່ອນທີ່ຂອງໂຮງໝໍເມືອງ. ພ້ອມດຽວກັນນີ້ ຕໍ່ກັບການໃຊ້ສິດເລືອກຕັ້ງ ສຳລັບຜູ້ທີ່ບໍ່ສາມາດມາໃຊ້ສິດເລືອກຕັ້ງ, ທາງເມືອງພວກເຮົາກໍໄດ້ກະກຽມໜ່ວຍເຄື່ອນທີ່, ໂດຍສະເພາະແມ່ນໄດ້ແບ່ງຄວາມຮັບຜິດຊອບໃຫ້ແຕ່ທີມງານແຕ່ລະໜ່ວຍເລືອກຕັ້ງ ເປັນຕົ້ນແມ່ນຜູ້ເຖົ້າ ແລະ ຜູ້ໄປມາຍາກ ເຈັບເປັນ ແມ່ນພວກເຮົາໄດ້ໃຫ້ໄປເອົາໜ່ວຍເລືອກຕັ້ງໄປປ່ອນກັບທີ່ເລີຍເນາະ ໄປ ອັນນີ້ຖືວ່າເຮັດແນວນັ້ນ ແລະ ຈຸດປະສົງໃນການເລືອກຕັ້ງຄັ້ງນີ້ແມ່ນພວກເຮົາເນັ້ນໃຫ້ໄດ້ 400 ເປີເຊັນ ໂດຍສະເພາະແມ່ນນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ໄດ້ 100 ສ່ວນ 100 ແລະ ໃຊ້ສິດໃນການປ່ອນບັດເລືອກຕັ້ງນີ້ ຖືວ່າໃຫ້ໄດ້ 100 ສ່ວນ 100 ນຳພາເຮັດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ແຫຼະ ໃຫ້ໄດ້ 100 ສ່ວນ 100 ເນາະ ແລະກະຮັບປະກັນຄວາມໂປ່ງໃສ 100 ສ່ວນ 100 ແລະ ທາງເມືອງພວກເຮົາຄິດວ່າ ຄາດຄະເນວ່າຈະຮັບປະກັນໃນການຈັດຕັ້ງປະຕິບັດໃຫ້ໄດ້ 400 ເປີເຊັນເນາະ. ສະນັ້ນໃນໂອກາດການເລືອກຕັ້ງຄັ້ງນີ້ ຖືວ່າເປັນ ມີຄວາມໝາຍຄວາມສຳຄັນຍິ່ງ ໃນນາມຂ້າພະເຈົ້າຕາງໜ້າໃຫ້ຄະນະບໍລິຫານງານພັກເມືອງ, ຕາງໜ້າໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງ ກໍຂໍເຊີນຊວນປະຊາຊົນຜູ້ມີສິດເລືອກຕັ້ງໃນທົ່ວເມືອງທ່າປາງທອງ ມື້ອື່ນວັນທີ 22 ກຸມພາ ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນ ເຊີນຊວນໃຫ້ປະຊາຊົນ ຫຼືວ່າຜູ້ມີສິດເລືອກຕັ້ງທົ່ວເມືອງທ່າປາງທອງ ໄປໃຊ້ສິດເລືອກຕັ້ງຂອງຕົນໃຫ້ເປັນຂະບວນຟົດຟື້ນເນາະ ເພື່ອເຮັດໃຫ້ການເລືອກຕັ້ງຄັ້ງນີ້ສຳເລັດຕາມຈຸດປະສົງລະດັບຄາດໝາຍທີ່ວາງໄວ້. ຄວາມຕື່ນຕົວຂອງປະຊາຊົນທຽບໃສ່ໄລຍະຜ່ານມານີ້ ແມ່ນມີຄວາມຕື່ນຕົວສູງ, ປະຊາຊົນຖືວ່າໄດ້ຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ຖືວ່າເປັນຂະບວນຟົດຟື້ນສົມຄວນໃນຊຸດນີ້ເນາະ. ສະນັ້ນ ໃນນາມຕາງໜ້າການນຳຂອງເມືອງ, ຂ້າພະເຈົ້າບໍ່ມີຫຍັງສະແດງຄວາມຂອບໃຈ ອວຍພອນໄຊໃຫ້ແກ່ບັນດາທ່ານ ແລະກະຜູ້ໃຊ້ສິດເລືອກຕັ້ງ ຈົ່ງໄປໃຊ້ສິດ ແລະ ເລືອກຕັ້ງຂອງຕົນໃຫ້ໄດ້ 100 ສ່ວນ 100 ເນາະ. ຂໍຂອບໃຈ.